ອາຫານກິນອັນນີ້ນີ້ ມັນມີສາມບ້ານ ແຕ່ວ່າຂຶ້ນກັບຄຸ້ມບ້ານນາໂຕນີ້ນະ ມັນຈະເປັນມີບ້ານວັງໂມງແມ່ນບໍ່? ຕົ້ມຄ້າຍໆກັບໂຈະນະ ໂຈະນ້ອງໆ ທຸກຄົນເດ້. ຖ້າເຮົາເຮັດກິນແບບ ເຊື່ອວ່າເຜັດຫຼາຍນີ້ ນ້ອງໆ ເພິ່ນຈະກິນບໍ່ໄດ້ນະ. ເຮົາຈະເຮັດແບບທຳມະດາ ແບບເຮັດຄືໂຈະນີ້ແຫຼະທຸກຄົນນະ. ຢາຍເຂົ້ານ້ອງໆ ທຸກຄົນນະ ເຮົາຈະຢາຍໃຫ້ເຂົາເຈົ້າທີ່ເອົາເຂົ້າມາປະກອບສ່ວນກ່ອນທຸກຄົນເດີ. ສະບາຍດີທຸກຄົນ ແລ້ວກໍສະບາຍດີ FC ບ່າວຕອງສີນະ. ມື້ນີ້ຂ້ອຍໄດ້ມາຢູ່ທີ່ບ້ານນາຄືເກົ່າທຸກຄົນນະ. ມາຊຸດນີ້ກໍຂ້ອຍໄດ້ມາຊ່ວຍພີ່ນ້ອງເຜົ່າບະລູ ຊ່ວຍການແຕ່ງກິນນະ ອາສາສະໝັກແຕ່ງກິນຂອງພີ່ນ້ອງເຜົ່າບະລູຢູ່ບ້ານນາ ການແຕ່ງກິນໃຫ້ໂຄງການໂຄສະນາທຸກຄົນນະ. ມື້ນີ້ເຮົາໄປເບິ່ງວ່າອາສາສະໝັກແຕ່ງກິນນີ້ ເຂົາເຈົ້າຈະເຮັດກິນແບບໃດນະ ເຮົາໄປເບິ່ງນຳກັນນະ. ມື້ນີ້ບ່າວຕອງສີໄດ້ໂອກາດກາຍມາກໍເລີຍໄປອັບເດດໃຫ້ທຸກຄົນເບິ່ງນະ ຂອງພີ່ນ້ອງອາສາສະໝັກຂອງພີ່ນ້ອງເຜົ່າບະລູຢູ່ໃນບ້ານນານີ້ແຫຼະ. ອາສາສະໝັກເຮັດກິນໃຫ້ນ້ອງໆທີ່ມີອາຍຸປະມານ 3 ປີຂຶ້ນໄປນະ 3 ປີ ຄືປະມານອາຫານເພິ່ນໄດ້ກິນນີ້ກໍມີຫຼາຍໆ ທຸກຄົນເອີຍນະ. ເຮົາໄປເບິ່ງນຳກັນ. ຂັ້ນຕອນນີ້ນະ ເຮົາຈະເຮັດ ມີເຂົ້າປຽກ ຕົ້ມເຂົ້າປຽກ ຕົ້ມເຂົ້າປຽກ. ອາຍຸຈັກປີວະເຂົາໃຫ້ກິນນີ້? 3 ປີບໍ່? 3 ປີລົງມາເນາະ ແມ່ນບໍ່? 3 ປີຂຶ້ນໄປ 3 ປີຂຶ້ນໄປ. ໂດຍ 3 ປີຂຶ້ນໄປ ຮອດຂຶ້ນໄປຈັກປີ? 3 ປີ 6 ປີ 10 ປີກໍກິນໄດ້ບໍ່? ກິນໄດ້ ຜູ້ໃຫຍ່ກໍກິນໄດ້. ເອົ້າ ມັນຊິພໍກິນໃຊ່ບໍ່? ພໍກິນ ມັນຫຼາຍເດ້. ອໍ ເຮັດດີ. ເອົາ ອັນນີ້ຄືສ່ວນປະສົມທີ່ເຂົາເຈົ້າເຮັດກິນໃຫ້ນ້ອງໆຢູ່ທີ່ບ້ານນານີ້ທຸກຄົນເອີຍນະ. ນີ້ຈະເປັນຫົວຂ່ານະ. ຈັກຄົນວະເຮັດຢູ່ນີ້? ສີ່ຄົນບໍ່? ຄົນກໍມີຍັງບໍ່ມາ. ອໍ ຜູ້ໜຶ່ງຍັງບໍ່ມາ. ເອົາ ອັນນີ້ເຮັດກິນເປັນໂຄງການເນາະ ໂຄງການຊ່ວຍເຫຼືອບໍ່? ໂຄງການຫຍັງ? ໂຄງການໂຄສະນາ. ອັນນີ້ໂຄງການໂຄສະນາເດີທຸກຄົນເດີນະ. ເຮັດກິນໃຫ້ຜູ້ຢູ່ໃນຊົນນະບົດທີ່ຂາດແຄນແບບວ່າວິຕາມິນກໍແມ່ນທຸກຄົນເດີນະ ໂຕນີ້. ອັນນີ້ຄືຂັ້ນຕອນຕຳໝາກເຜັດກັບຫົວສີໄຄ ຫຼືວ່າບໍ່ມີຫົວສີໄຄເນາະ ອໍ ຈະເປັນຜັກເທມ. ແລະ ອັນນີ້ຄືສ່ວນປະສົມ ຂັ້ນຕອນທີ່ເຂົາເຈົ້າເຮັດກິນໃຫ້ນ້ອງໆເຂົາທຸກຄົນເດີ. ຊີ້ນໝູ. ໜ້ອຍ ຢູ່ໄຫນ? ໃສ່ຜັກບົ້ງນຳບໍ່? ອັນເຮັດເຂົ້າປຽກນະ ໃສ່ຜັກບົ້ງຍາວກັບ ໂອ້ ໃສ່ຊີ້ນຍາວໂລດ ເຂົາ ອັນ ເຮົາອັນນັ້ນຜັກບົ້ງ ເອີ. ອ້າວ ມີຜັກບົ້ງແດ່ທຸກຄົນເອີຍນະ ມີຜັກບົ້ງ ມີຫົວຂ່າ ສ່ວນປະສົມຂອງເຂົາ. ມື້ນີ້ມີໂອກາດທີ່ບ່າວທອງສີໄດ້ມາຖ່າຍທີ່ພີ່ນ້ອງເຜົ່າບະລູ ຫຼືວ່າເອື້ອຍເລ້ງເຂົາເຈົ້າເຮັດກິນ. ຕັດອອກໄໝ? ຕຳໄປຕິ. ຕຳມັນຈະເປັນເສັ້ນເດ້ ມັນເໝິດເລີຍ. ສັບອີກ ເອີ ສັບອີກ ສັບອີກ ສັບ. ເອີ ເອົາອັນນັ້ນຜັກເອົາ ເຊີນຜັກໃສ່ອັນນັ້ນເອົາ ເອົາຜັກໃສ່ເຂ່ງເອົາ ເອີ ໃສ່ອັນນັ້ນເອົາ ຜັກຄືຜັກມຸນນະ ແລ້ວກໍຍັງມາຕຳ ໄດ້ແລ້ວສ່ຳນັ້ນກະ. ເຮັດອາຫານກິນອັນນີ້ນີ້ ມັນມີສາມບ້ານ ແຕ່ວ່າຂຶ້ນກັບຄຸ້ມບ້ານນາ ມັນຈະເປັນມີບ້ານວັງໂມງແມ່ນບໍ່? ໝູ່ໄທ. ໝາກມ່ວງລາເກີນນີ້ບໍ່? ແມ່ນບໍ່? ໂດຍ. ລາເກີນກໍມີບໍ່? ລາເກີນກໍມີ ແຕ່ວ່າເຮົາຍັງບໍ່ທັນໄປ. ອໍ ຖືວ່າເຮົາຍັງກຳເລີ່ມຄັ້ງແລກເນາະ ເພິ່ນກໍເລີ່ມຄັ້ງແລກມາເຮັດກິນຢູ່ທີ່ບ້ານນາໃຫ້ກັບນ້ອງໆທີ່ອາຍຸ 5 ປີ ຫຼື 5 ປີ ຫຼື 3 ປີນະ ທຸກຄົນ. ນີ້ ມື້ນີ້ກໍບ່າວທອງສີໄດ້ມີໂອກາດມາໂຮມນະ ທີ່ເບິ່ງທີ່ທີມງານຂອງບ້ານເພິ່ນເຮັດກິນນະ. ອໍ ເຂົ້າອັນແມ່ເຖົ້າເພິ່ນເອົາມາ ເທິງລູກ ເທິງເຂົ້າສານ ເທິງລູກເນາະ ເທິງລູກ ເທິງແມ່ນະ ໄປກິນບໍ່ໄດ້. ນີ້ຄືເພິ່ນຕົ້ມ ຂັ້ນຕອນທຳອິດນີ້ ເພິ່ນຈະລະດົມເກັບເຂົ້າໃນຊາວບ້ານເພິ່ນທຸກຄົນ ຜູ້ໜຶ່ງຖ້ວຍນ້ອຍນະ ຖ້ວຍນ້ອຍໜຶ່ງ ເພາະວ່າເພິ່ນເລີ່ມເຮັດເປັນໂຄງການເຮັດກິນ ຫຼືວ່າເຮັດກິນແນວອື່ນນະທຸກຄົນ. ບ່າວທອງສີຍັງບໍ່ຮູ້ຈັກວ່າໂຄງການນີ້ເພິ່ນເລີ່ມໃໝ່ອອກມານະ. ໄດ້ ປີໜ້າເຮັດອີກ ແຕ່ລະປີຂ້ອຍຈະເຮັດຄູ່ປີ ຄູ່ປີ ກະອິນຢາຈາກະມົງ. ເປັນກະແດງນີ້ໄປເຮີບໍ່? ຍັງບໍ່? ລາວເກາະແລ້ວລາວ. ຫຼັງຈາກທີ່ເຮົາພັກແນວຢູ່ແນວກິນລຽບຮ້ອຍແລ້ວ ເຮົາກໍຈະປຸງເຄື່ອງປຸງໂທນະ ປຸງເຄື່ອງປຸງລຽບຮ້ອຍ ເຮົາຈະໄປໂຄ່ກ່ອນນະ ໂຄ່ກ່ອນ. ຫຼັງຈາກທີ່ເຮົາໂຄ່ລຽບຮ້ອຍແລ້ວ ເຮົາກໍເອົາເຂົ້າລົງ ຫຼັງຈາກທີ່ເອົາເຂົ້າລົງແລ້ວ ເຮົາກໍຊິໄປເອີ້ນນ້ອງໆ ຫຼືວ່ານະ ໄປເອີ້ນນ້ອງໆມາ. ຜົງຊູລົດ. ເອົາ ອັນນີ້ຄືຂັ້ນຕອນເຮົາປຸງຕົ້ມເຂົ້າປຽກໃຫ້ນ້ອງໆ ທຸກຄົນນະ. ໃສ່ຫຼາຍກໍແຊບ ໃສ່ໜ້ອຍກໍມີແຊບ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ບໍ່ໃສ່ເລີຍບໍ່ແຊບເລີຍ. ອ້າວ ນີ້ຄືເລງເຮົາທຸກຄົນເດີນະ. ຫຼັງຈາກທີ່ເຮົາໂຄ່ນແລ້ວນີ້ກໍເອົາໄປເຊີໄຟໄດ້ເນາະ. ຫຼັງຈາກທີ່ເຮົາໂຄ່ນແລ້ວ ເຮົາກໍເອົາໄປໂຄ່ ເຫັນໄໝ? ໂຄ່ມັນສຸກກໍໄດ້ນີ້ເນາະ. ຫຼັງຈາກທີ່ໂຄ່ສຸກແລ້ວ ເຮົາຈະເອົາເຂົ້າລົງແມ່ນບໍ່? ໂດຍ. ຊ່ຳນີ້ບໍ່ ອັນເຂົ້າທີ່ຕົ້ມມາ ໝົດເທົ່ານີ້ບໍ່? ເຊີ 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 ໄດ້. ຫຼັງຈາກທີ່ເຮົາເຊີເຂົ້າ ເຮົາກໍຈະຂະຫຼົ່ນ ເນື່ອງຈາກວ່າຢ້ານມັນກ້າມນະ. ເອົາ ຂະຫຼົ່ນບາດນີ້. ໂອ້ ອັນນີ້ເຂົາເຈົ້າເຮັດກິນເຮືອນນ້ອງໆ ທຸກຄົນ ແຕ່ບ່າວທອງສີກໍມີຮູ້ຈັກວ່າມັນຈັກຄົນມາກິນຢູ່ນີ້ນະ. ອັນນີ້ທຸກຄົນເອີຍນະ ມັນກໍໄມ່ໄດ້ຫຼາຍປານໃດ ເພາະວ່າເພິ່ນເຮັດກິນເຮືອນອາຍຸປະມານ 3 ປີ ຫຼື 5 ປີນະ ບ່າວທອງສີ. ຫຼັງຈາກທີ່ເຂົ້າສຸກຮຽບຮ້ອຍທຸກຄົນ ອັນນີ້ເຮົາຕົ້ມຄ້າຍໆກັບໂຈະນະ ໂຈະນ້ອງໆ ທຸກຄົນເດ້. ຖ້າເຮົາເຮັດກິນແບບ ເຊື່ອວ່າເຜັດຫຼາຍນີ້ ນ້ອງໆ ເພິ່ນຈະກິນບໍ່ໄດ້ນະ. ເຮົາຈະເຮັດແບບທຳມະດາ ແບບເຮັດຄືໂຈະນີ້ແຫຼະທຸກຄົນນະ. ອັນນີ້ຄືຜັກບົ້ງທີ່ເພິ່ນມາໃສ່. ນີ້ນ້ອງໆ ເພິ່ນມາຖ້າແລ້ວທຸກຄົນເດີນະ. ນີ້ນ້ອງໆ ເພິ່ນມາແລ້ວນີ້ ກິນກາເຟເດ້ ນ້ອງໆ ເພິ່ນມາແລ້ວນະທຸກຄົນເດີ. ກຽມລໍຖ້າແລ້ວນີ້. ກິນກາເຟບໍ່? ໂອ້ ສະບາຍດີດູ ສະບາຍດີ. ເອົາ ສະບາຍດີ. ນົບດູ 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 ສະບາຍດີ. ເວົ້າດູ ສະບາຍດີ. ເອົາແມ່ ສະບາຍດີທຸກຄົນ. ສະບາຍດີທຸກຄົນ. ໂອ້ ໂຕ ແຮງຂະໜາດເນາະ ຜູ້ດຽວເລີຍຫາເອົາມາ. ເຊີແລ້ວເຄື່ອງຫອມເນີ້ຍ ເຊີແລ້ວເນາະ. ຄ່ອຍໆ ຄົນ ເອົາມາເບິ່ງ ເອົາມາເບິ່ງ ຕັກ ຄ່ອຍໆ ຕັກ ແບບນັ້ນແຫຼະ. ໃສ່ນ້ຳໜ້ອຍ. ເອົາ ທຸກຄົນ ຫຼັງຈາກທີ່ເຮົາປຸງຮຽບຮ້ອຍ ເຮົາກະຊິຕັກເສີບໃຫ້ນ້ອງໆ ທຸກຄົນ ເຮົາລໍຖ້ານະ ລໍຖ້າເຂົາເຈົ້າມາ ຫຼືວ່າພໍ່ແມ່ເຂົາເຈົ້າມາ ຫຼືວ່າໃດນະ. ຈະອະຮ່ອຍຕອນຂ້າງໃນ ຕອນເຕັມໆ ຂ້າງໃນ. ຕັກແລ້ວ. ເອົາມາ ນາງມາ. ເຮົາຕັກລຽນໆ ໄວ້ໃຫ້ນ້ອງໆ ທຸກຄົນ. ຫຼັງຈາກທີ່ນ້ອງໆ ເພິ່ນມາ ເຮົາກໍຈະຢາຍໃຫ້ເພິ່ນເລີຍໄດ໋ ຢາຍໃຫ້ເດັກນ້ອງເລີຍ. ຂັ້ນຕອນນີ້ກໍຄືຂັ້ນຕອນເຂົາເຈົ້າຊິຢາຍເຂົ້ານ້ອງໆ ເທົ່ານັ້ນນະ. ເຮົາຈະຢາຍໃຫ້ເຂົາເຈົ້າທີ່ເອົາເຂົ້າມາປະກອບສ່ວນກັນທຸກຄົນເດີ. ເອົາ ຍົກມືຂຶ້ນ ຈະງານແນ່ນະ ຂອງເພິ່ນນະ ຈະງານແນ່ນະ ເດົາແນ່ນະ ເດົາແນ່ເດ້ ຂໍສຳພາດແດ່ ແຊບຢູ່ບໍ່? ແຊບ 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 ແຊບ.